ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ຊິມາກິນຕຳຊົ່ວເຂົ້າປຸ້ນເນາະພີ່ນ້ອງ. ມາກິນນຳກັນເດີ ກິນກັບພໍ່ຫວານອຳ. ໂອ້ຍ ເຜັດເດີພີ່ນ້ອງ. ແຕ່ວ່າໝາກເລັ່ນນີ້ມັນຊິເປັນໝາກເລັ່ນຂຽວ ມັນກໍເລີຍແບບບໍ່ແດງ ແຕ່ວ່າໝາກພິກ 20 ກວ່າໜ່ວຍ. ຊິບໍ່ປ່ຽນກັນເຂົ້າຫ້ອງນ້ຳບໍ່? ຈອງຫ້ອງນ້ຳ. ກິນໄດ້ບໍ່? ໂດຍ. ໂອ້ ເຜັດ. ຄຳແລກກໍຮູ້ຈັກເລີຍວ່າເຜັດ. ແຊບຫຼາຍ. ເສັ້ນເຂົ້າປຸ້ນຍາວຫຼາຍພີ່ນ້ອງ. ຫອມແດງ. ຍາດກັນກິນຢູ່ ຢ່າສະໂຕງໂດນ. ໃບຜັກບົວ. ອາກາດເຢັນດີພີ່ນ້ອງ ຝົນຕົກມື້ເຊົ້ານີ້. ໂອ້ ແຊບ ແຊບນຳ ເຜັດນຳ. ຄຳບັກໃຫຍ່ລູກ. ນີ້ຜັກບົວລະພາກິນນີ້. ໃຈຕົງກັນ. ຫອມແດງພີ່ນ້ອງ. ສະຫຼອງອາເຊນອນເປັນແຊບ ກິນຕຳເຂົ້າປຸ້ນເພິ່ນວ່າ. ດອນລີເຮັດໃຫ້ກິນ. ເພິ່ນເຊຍອາເຊນອນ ອາເຊນອນວ່າ ອາເຊນອນເປັນແຊມເລີຍ. ເພິ່ນວ່າສະຫຼອງໃຫ້ແດ່ຕິວ່າ ກໍເລີຍວ່າຕຳເຂົ້າປຸ້ນໃຫ້ເພິ່ນກິນ. ເປັນແຊມ FA ຄັບ. ໂອ້ ແລ້ວ. ຊິໄປນີ້ປ້າແມ່ດີເດ້ ເຜັດ. ຄືນນີ້ອາເຊນອນເປັນແຊມຄືນນີ້ ດີໃຈຫຼາຍ. ໃຫ້ແມ່ນ້ອຍຕຳເຂົ້າປຸ້ນໃຫ້ກິນສະຫຼອງ. ໂອ້ຍ ເຜັດ ນ້ຳຕາແຕກພີ່ນ້ອງ. ຄຳສຸດທ້າຍ ເຜັດ. ປະແມ່ນ້ອຍກິນຜູ້ດຽວກ່ອນ. ຂອບໃຈຫຼາຍ ສະຫຼອງຕຳເຂົ້າປຸ້ນໃຫ້ກິນ. ເນື່ອງໃນໂອກາດສະຫຼອງແຊ້ມອາເຊນອນໄດ້ເປັນແຊ້ມ FA ຄັບ ທີມໃນດວງໃຈ. ຂອບໃຈເດີ ກິນນ້ຳກ່ອນ. ມາ ມາ ພີ່ນ້ອງ ມາກິນນຳແມ່ນ້ອຍເດີ. ເທົ່ານີ້ປາຈ້ະ. ເອົານ້ຳມາໃຫ້ກິນແດ່ເຮີ້ຍ. ໃຫ້ຄອບປີ ເອົາໄປນະ ໄປຄອບເປັດ ເອົາປາ. ເຜັດກະເດຍກະເດາະ. ເຜັດແຮງ. ສຳລັບຄລິບນີ້ແມ່ນ້ອຍກໍຂໍໂຕລາໄປກ່ອນເດີພີ່ນ້ອງເດີ ເຜັດຫຼາຍ. ພົບກັນຄລິບໜ້າເດີພີ່ນ້ອງ ສຳລັບຄລິບນີ້ກໍບາຍບາຍ. ຢ່າລືມກົດຕິດຕາມໃຫ້ແມ່ນ້ອຍແດ່ເດີ.